ແນມມາເຫັນອີກແລ້ວໂຕໜຶ່ງ ຂາວໆ ພະແວພະແວທຸກຄົນ. ໂອ້ ໂປ່ງປີກຄັກແລ້ວໂຕນີ້. ນີ້ທຸກຄົນ ງາມໆ ເລີຍໂຕນີ້. ລອດຕາເຂົາອີກແລ້ວທຸກຄົນ ລອດຕາເຂົາອີກແລ້ວນີ້. ໂອ້ ນີ້ທຸກຄົນ ໂຕນີ້ແຮງງາມເລີຍ ປີກະ ນີ້ ຂາວໆ ໃສໆ ງາມຄັກເລີຍທຸກຄົນເອີຍ. ເຫັນຢູ່ເວີຍ. ໄປທຸກຄົນ ດຽວຈະພາທຸກຄົນເລາະກ້ານຕໍ່ໄປເນາະ. ພໍໄດ້ເກັບໂຕລະໂຕສອງໂຕ. ໃຊ້ຂອງບໍ່ກູດໄດ້ຈັກໂຕແລ້ວ? ໄດ້ສາມໂຕ. ໂອ້ຍ ໂຕຍັງມາຕອດເຮີ້ຍ. ໂອ້ຍ ໂຕແມງເຜິ້ງນີ້ມາຕອດນີ້ນະ. ໂອ້ ນະ ໄລ່ຂ້າເລີຍ. ໂອ້ຍ ເຈັບປວດເດ້. ເອົາເຜິ້ງນີ້. ຕາຍ ຕາຍ ຕາຍ. ສະບາຍດີທຸກຄົນ ມື້ນີ້ມາພົບກັບຊ່ອງມິໂກ້ບ່າວຜູ້ໄທທຸກຄົນ. ມື້ນີ້ພາມາກ້ານແມງແຄມທຸກຄົນ ມາສາມຄົນມື້ນີ້. ຝົນຕົກດຸແລະດິນອ່ອນ ແລະແມງແຄມຂຶ້ນທຸກຄົນ. ບາງຄົນອາດຈະບໍ່ຮູ້ວ່າແມງແຄມຄືແມງອີ່ຫຍັງ. ນີ້ ມັນຊິຄ້າຍໆ ຄືກັບພວກອັນຈິກຈັນເລີຍທຸກຄົນ. ນີ້ ເຫັນບໍ່ນີ້ທຸກຄົນ? ເບິ່ງ ດຽວປິ່ນໃຫ້ເບິ່ງເນາະ. ນີ້ທຸກຄົນ ມັນຫາກະຂຶ້ນມາໃໝ່ໆ ເດ້ໂຕນີ້ນີ້. ນີ້ ໂຕນີ້ນີ້ ຄັນໄດ້ອັນນັ້ນຊ້ຳເນາະ ຄັນໄດ້ເລາະຄາບຊ້ຳ ຍັງເປັນໂຕອ່ອນຢູ່ເດ້ນີ້. ເອົ້າ ຕົກແລ້ວ. ປົກກະຕິນີ້ມັນຊິເປັນໂຕຂາວໆ ໂຕຂາວໆ ອ່ອນນາງມາ ມາແລ້ວມັນຊິອັນນັ້ນອີກ ມັນຊິເປັນໂຕແກ່ບາດນີ້. ເຮົາປະປະມານມື້ອື່ນເຊົ້ານີ້ເປັນໂຕແກ່ເລີຍທຸກຄົນ. ເບິ່ງດູ ຂອງບ່າວມິໂກ້ເຫັນແລ້ວທຸກຄົນ ແມງແຄມ. ນີ້ມາກັບບ່າວ ໂຕແລກແຮງມານະທຸກຄົນມື້ນີ້. ໄປລຸ້ນກັນ ມື້ນີ້ຊິໄດ້ລະຈັກໂຕເນາະ ຊິໄດ້ຫຼາຍບໍ່? ຫາກະມາເທື່ອທຳອິດເດ້ມື້ນີ້. ກ້ານແຖວກໍໄມ້ເດີພຸ້ນເນາະ. ແຕ່ລະປີເຮົາຊິມາຄູ່ປີທຸກຄົນ. ນີ້ຄົນ ໂຕນີ້ເປັນແມງຄຳເນາະ ເຫັນບໍ່? ໂຕນີ້ຈະເປັນແມງຄຳເນາະ. ແມງຄຳມັນຊິໂຕນ້ອຍເດ້ ໂຕນ້ອຍກວ່າແມງແຄມເດ້. ນີ້ ໂຕນີ້ຄືກັນເລີຍເນາະ ແຕ່ວ່າມັນໂຕນ້ອຍກວ່າຊື່ໆນະ. ໂອ້ຍ ຕົກລະ. ໂຕໃຫຍ່ກັບໂຕບໍ່ຊິໃຫຍ່ນະ ໂຕນີ້ຊິນ້ອຍ ແຕ່ວ່າແຊບຄືກັນທຸກຄົນ. ມັນມັນໆ ທຸກຄົນ ກິນນີ້ ປາດເດ້ ບອກວ່າອາຫານຊັ້ນເລີດເລີຍ. ຜູ້ໃດໄດ້ລອງຊິຕິດໃຈເດ້. ໂອ້ ທຸກຄົນ ໂຕນີ້ເອາະແລ້ວ ຍັງເຫຼືອແຕ່ຊາກ. ເຮີ້ຍ ນະ ຍັງເຫຼືອແຕ່ຊາກມັນ. ສົງໄສອອກຄືນນີ້ເນາະ ນີ້ເນາະ ນີ້ ໂອ້ ເຫຼືອແຕ່ກາບ. ມັນເປັນແມ່ແກ່ແລ້ວທຸກຄົນເອີຍ. ນີ້ທຸກຄົນເຫັນແລ້ວນີ້ ນີ້ ໂອ້ ນີ້ ເຈີແລ້ວທຸກຄົນ ນີ້ ໂອ້ ໂຕນີ້ກຳລັງຊິແຕະທຸກຄົນ. ມັນໆໆ ໆ ນີ້ ໂອ້ ບ່າວກູດກໍເຫັນເລີຍ. ນີ້ມັນເປັນແມງຄຳນີ້ ແມງຄຳໂຕນີ້ບໍ່ນີ້ ງາມໆ ນີ້ທຸກຄົນ ຂາວໆ ອ່ອນໆ ນີ້ໆໆ ໂຕນ້ອຍເຮົາກໍເອົາເນາະ ໂຕນ້ອຍກໍເອົາ ໂຕໃຫຍ່ກໍເອົາ. ນີ້ທຸກຄົນ ທຸລະກິດ ທຸລະກິດມືດບໍ່? ງາມເຮີ້ຍ ໄຕ່ກະເດີຍກະເດີຍ ໂຕເລັກ ໝານໆ ຄັກແທ້ມື້ນີ້. ມາມື້ແລກບໍ່ທັນໄດ້ເອາະຫຼາຍທຸກຄົນເນາະ. ໂອ້ ຫອຍທຸກຄົນ ຫອຍປາກວາງເລີຍນີ້ ນີ້ ໂອ້ ຂອງແຊບເລີຍນີ້ ທັງຫອຍທັງກະປູທຸກຄົນເນາະ ກະປູແດງນະ. ຫອຍບໍ່ນີ້ກະແມ່ນເນາະ ຫອຍລາຄາແພງນະທຸກຄົນ. ເສຍດາຍມັນບໍ່ຫຼາຍ. ໂອ້ ກະປູແດງນະທຸກຄົນເນາະ ໂອ້ ປູແດງຫຼາຍເດ້ນີ້ ໂອ້ ນະ ໂຕນັ້ນກະແມ່ນທຸກຄົນ ປູແດງນັ້ນນະ. ໂອ້ ກ້ອງຄືມົວໆ ວະ. ເອີຍ ຫາເກັບກະປູແດງມື້ໜ້ານະ ຫຼາຍອີ່ຫຼີ ມາຫາກ້າງກະປູແດງ. ແຊບຢູ່ບໍ່ເຮີ້ຍ ກະປູແດງຍາມນີ້ນະ? ມັນໄຂ່ອອກແລ້ວບໍ່? ມາກ້ານແຕ່ລະປີນີ້ຫຼາຍແທ້ນີ້ ບໍ່ໄດ້ຈັບມາລ້ຽງເນາະ. ແນມມາແຕ່ໄກເຫັນແລ້ວໂຕນີ້ທຸກຄົນ. ປາດເດ້ ຍ່າງໄປດົນເຕີບຈຶ່ງເຫັນເນາະ. ນີ້ທຸກຄົນ ໂອ້ເດ້ ດີທຸກຄົນ ໂຕທີ່ມັນກຳລັງອອກເປັນໜັງອັນນີ້ເລີຍ ໂຕໃສໆງາມໆເລີຍນີ້. ເບິ່ງແຕ່ກະໂຕກະເປັນຕາແຊບໄປທຸກຄົນ ໃສໆງາມໆ. ໂຄກິນນ້ຳມັນເດ້ທຸກຄົນ ບາດມັນແກ່ຄືກັນເລີຍກັບອັນຈິກຈັນທຸກຄົນ ຄືຈິກຈັນຄືແມງແຄມຫັ້ນແຫຼະ. ບາງຄົນບໍ່ຮູ້ນະ ເວົ້າເປັນຈິກຈັນ ເວົ້າເປັນແມງແຄມໄດ໋ນີ້ ເວົ້າເປັນຈິກຈັນ ເວົ້າເປັນແມງອີ ເວົ້າຜິດ. ອັນທີ່ຈິງເນີ້ຍມັນຢູ່ສາຍພັນດຽວກັນແຫຼະ ແຕ່ວ່າຮ້ອງຄົນລະແບບນະ. ອັນນີ້ຄືແມງແຄມນະທຸກຄົນ ມັນຍັງບໍ່ເຫັນໂຕແກ່ ເຫັນໂຕແກ່ແລ້ວເຮົາຊິເອົາໃຫ້ເບິ່ງໂຕແມ່ມັນ. ແນມໄປແນມມາເຫັນອີກແລ້ວທຸກຄົນ. ໂອ້ ນີ້ມັນກຳລັງຂຶ້ນນີ້ ນີ້ນະ. ເອີຍ ມັນລອດສາຍຫູສາຍຕາເດ້ນີ້ ນີ້ ກາງຄືນທຸກຄົນ ມັນຊິເກາະຢູ່ໄມ້ ມັນຂຶ້ນມາແຕ່ດິນພຸ້ນເດ້ນີ້ ດິນອ່ອນຂຶ້ນມາໃໝ່ ຕົກເລີຍ. ໂອ້ ລອດສາຍຕາບ່າວລິ້ວເພິ່ນນີ້ນີ້ ສອງເພງ ບ່າວລິ້ວບ່າວກຸດ. ເກັບໄປທຸກຄົນ ນີ້ເຫັນນີ້ແລ້ວທຸກຄົນ. ໂອ້ ມັນມາດີແຖວນີ້ທຸກຄົນນະ. ໂອ້ ນີ້ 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 ໂຕນີ້ກະກຳລັງຂຶ້ນມາ. ເອີ ມັນຫາກະຂຶ້ນນີ້ ໂຕຍັງເລີ່ມໆຢູ່ນີ້. ເລີ່ມໆໃສໆ. ບໍ່ຮູ້ວ່າແຖວບ້ານພີ່ນ້ອງນີ້ກະໄປກ້ານຄືກັນບໍ່ ຫຼືວ່າມີຄືກັນບໍ່ເນາະ ເອີ້ນແມງແຄມຄືກັນບໍ່ ຫຼືເອີ້ນແນວໃດ. ແຊບໆມັນໆແທ້ໆນີ້. ຂອງຫາຍາກເລີຍຄົນນີ້ ຊອບຊິໄດ້ກິນ. ໂອ້ ບໍ່ທຳມະດາເດ້ນີ້ ຕ້ອງບຸກໍໜໍ່ໄມ້ຢ່າງດຽວເລີຍ. ບຸມາກໍຊອບຊິເຫັນ ຊອບຊິໄດ້ເຈີ ຊອບຊິໄດ້. ຄືແນ່ນີ້ ຜ່ານໄປສາມຄົນເລີຍ ຄົນທີສາມຈຶ່ງເຫັນນີ້ ຄ່ອຍຍ່ອງໄປໄດ້. ສຳຫຼວດເບິ່ງຄັກໆ ທຸກຄົນເອີຍ. ທຸກຄົນ ເຮົາມາຕາມຫຼັງເຮົາເຫັນອີກແລ້ວ. ໂອ້ ນີ້ ຜູ້ໄປກ່ອນບໍ່ເຫັນ ຜູ້ມາຕາມຫຼັງເຫັນເດ້ທຸກຄົນນີ້. ງາມໆ ຂຽວໆ ທຸກຄົນ. ໂອ້ ມັນແຝງກັບໃບໄມ້ນີ້. ປາດຕິ ແມງໄມ້ກໍຕັ້ງຫຼາຍເລີຍເດ້ທຸກຄົນເອີຍ ເຕັມ. ຈັບມາຈັບຫູຈັບຫາງ. ໂອ້ ເດ້ ໂຫ ຢູ່ຍາກແມງໄມ້ພຸ້ນແລ້ວ ຂຽວໂຕ. ມື້ໜ້າຈະມາຫາການກະປູແດງທຸກຄົນ. ກະປູແດງຫຼາຍໆ ເບິ່ງແມງໄມ້ນະ ເຊວໆ ຢູ່ ໄວນະດຽວນີ້. ເລາະຕໍ່ໄປທຸກຄົນ ຈັກຊິຮອດຊິເລີແລ້ວນີ້. ຄ່ອຍເລາະໄປເລາະມາເລີຍ. ມັນຫາກະໄຕ່ຂຶ້ນທຸກຄົນ ມັນກະເດັ່ນອອກເປັນສີຂາວແລ້ວແນມບໍ່ເຫັນ. ກ້ອງເຮົາກະ ເຫັນຢູ່ບໍ່ທາງໜ້ານັ້ນ? ເຮີ້ຍ ເຫັນຢູ່ບໍ່? ຍັງບໍ່ຫຼາຍທຸກຄົນເນາະ ໜ້າຈະປະໃຫ້ມັນເອາະອີກສາກ່ອນເນາະ ຈັ່ງມາຈອບເບິ່ງໃໝ່. ດູປາກະຫົກຂະໜາດ. ນີ້ທຸກຄົນ ແນມໄປແນມມາ ຮູ້ສຶກວ່າເຫັນແລ້ວນີ້ ໂຕຂາວໆ ທຸກຄົນເອີຍ ເປັນນາງແລ້ວໂຕນີ້. ນີ້ທຸກຄົນ ໂຕມັນເອາະນາງມັນຈະເປັນແນວນີ້ ນີ້ ເອົາເບິ່ງໃກ້ໆ ກັນເນາະ ນີ້ ໂຕໃສໆ ງາມໆ ເລີຍ. ເຮີ້ຍ ຕົກເລີຍ ນີ້ອະ ງາມຄັກເລີຍທຸກຄົນ. ແມງເມົາເອົາຫຼາຍ ແມງເມົາກໍ ນີ້ທຸກຄົນ ໂອ້ ໂຕນີ້ກຳລັງໄຕ່ງ່ອຍໆ ເລີຍ ນີ້ ມັນຢູ່ໃກ້ໆ ກັນທຸກຄົນ ເນີ້ຍ ໂຕນີ້ກຳລັງໄຕ່ຂຶ້ນ ຄະແນນຈະເປັນໂຕປີ ອໍປີຊ້ຳ ຄະແນນລອກຄາບ. ນີ້ ໂຕນີ້ເອາະແລ້ວເນາະ ຊິເອົາຄືນນີ້ໂຕນີ້. ເຫັນບໍ່ລະໂຕສອງໂຕທຸກຄົນ ເຮົາຊິເກັບໃສ່ກະຕຸກເລີຍ. ໃສ່ກະຕຸກເອົາ ທຸກຄົນ ມັນຄືສະບາຍ. ນີ້ ໄດ້ຫຼາຍໂຕເຕີບແລ້ວ ເກັບໂຮມເອົາ ໂຮມເອົາ. ຊ່ອງຕໍ່ໄປທຸກຄົນ ຊິເຈີອີກບໍ່ນີ້? ປຸ້ຍ ເມົາກໍຫຼາຍກະດອກ ເຕັມຫູເຕັມຕາຢູ່ນີ້ ໄຕ່ໂຄມຢູ່ບໍ່ໄດ້ເລີຍ. ແນມມາເຫັນອີກແລ້ວໂຕໜຶ່ງ ຂາວໆ ພະແວພະແວທຸກຄົນ. ໂອ້ ໂປ່ງປີກຄັກແລ້ວໂຕນີ້. ນີ້ທຸກຄົນ ງາມໆ ເລີຍໂຕນີ້. ລອດຕາເຂົາອີກແລ້ວທຸກຄົນ ລອດຕາເຂົາອີກແລ້ວ ນີ້. ໂອ້ ນີ້ທຸກຄົນ ໂຕນີ້ແຮງງາມເລີຍ ປີກະ ນີ້ ຂາວໆໃສໆ ງາມຄັກເລີຍທຸກຄົນເອີຍ. ເຫັນຢູ່ເວີຍ. ໄປທຸກຄົນ ດຽວຈະພາທຸກຄົນເລາະການຕໍ່ໄປເນາະ. ພໍໄດ້ເກັບໂຕລະໂຕສອງໂຕ. ໃຊ້ຫົວໝາກກູດໄດ້ຈັກໂຕແລ້ວ? ໄດ້ສາມໂຕ. ໂອ້ຍ ໂຕຍັງມາຕອດເຮີ້ຍ. ໂອ້ຍ ໂຖ ແມງເຜິ້ງນີ້ມາຕອດນີ້ນະ. ໂອ້ ນະ ໄລ່ຂ້າເລີຍ. ໂອ້ຍ ເຈັບປວດເດ້. ເອົາເຜິ້ງນີ້ ຕາຍ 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 ໂທລະສັບ. ປາດ ທຸກຄົນ ພໍດີແຕ່ມັນບໍ່ລຸມເຮົາເນາະ. ເຜິ້ງຕອດ ຈັກເຜິ້ງມາໃສ່ກິນນີ້. ໂອ້ ຕາຍ ມືປາເດ້ດຽວນີ້ ສັດເຂົ້າໄປສອງແມ່ທຸກຄົນ. ເບິ່ງນະ ໄລ່ຍັງຄາຢູ່ນະ ເນາະ. ໂອ້ຍ ເບິ່ງດູ ກໍອອກໄໝ? ມັນເຈັບໄດ໋ ໄລ່ຄາຢູ່ ດຶງເອົາໂລດ. ເຮີ້ຍ ຈັບ ຈັບເຮີ້ຍ ກູຈະອອກເອງ. ຈະບໍ່ໄດ້ມາຊິຢູ່. ເສຍເລີຍ. ໂອ້ເດ້ ປໍໄລ່ທຸກຄົນ ໂຕໜຶ່ງຕອດດັງເລີຍ ປໍ ເຈັບປວດຈິງໆ. ອໍ ເສີມດັງເລີຍນີ້. ໄລ່ຂ້າເລີຍມັນເຮັດ. ໂອ້ ເອົາທຸກຄົນ ສຳລັບຄລິບນີ້ຂໍລາໄປກ່ອນ ເຜິ້ງເຮັດເສັ້ນເລີຍ. ຄລິບໜ້າເຈີກັນໃໝ່. ມີແຕ່ແມງເມົາກັບເຜິ້ງ ເຈັບໆ ຄລິບນີ້. ໂອ້ ໄມ່ທຳມະດາ ກະດຽວແມງໄມ້ຊະດອກ ກູກະຄິດວ່າອັນແມງເມົາໂຕໃຫຍ່ນັ້ນນະ. ມັນຈະຕອດໄລ່ເດີ ມັນຕອດບໍ່ເຊົາ. ເບິ່ງຊິບໍ່ແມ່ນນະວ່າໄລ່ຂ້າເລີຍ ຕອດໄລ່ຂ້າມື. ໂອ້. ຂີ້ມູແຕະ ຂີ້ມູແຕນເນຍ. ໂອ້ ໄລ່ຂ້າດຶງເອາະ. ດີແຕ່ບໍ່ແມ່ນຕໍ່ເນາະ ຖ້າຕໍ່ຈະບໍ່ແຫ້ງ. ຕໍ່ຢັນຫຸ້ມເລີຍ. ຕໍ່ຢັນອັນເຈີຄືກັນໝົດເລີຍ. ດຽວກໍບໍ່ຄື. ບໍ່ ອັນນີ້ກໍຢ້ານມັນນະເຮີ້ຍ ຢ້ານມັນລົງມາຕາມໄຟຊື່ ບໍ່ໄດ້ຖືກຮັງມັນ. ຮັງມັນນະ ແຕ່ມັນບໍ່ຫຼາຍສ່ຳນັ້ນເນາະ. ຮັງມັນຢູ່ແຖວເຄີແຫຼະ ມັນມາລົງມາຕາມໄຟ. ຄັນເຮົາໄປຕ້ອງອັນຮັງມັນຊິ ໂອ້ຍ ຢູ່ກໍບໍ່ໄດ້ເຮົານະ. ເຕັມເບິດເລີຍ ໄຂ່ແຕກເລີຍ.